ຄັນຢູໂຣບໜູນຫຼັງຢູ່ແບບນີ້ ເຫັນບໍ່? ອາເມລິກາໜູນບໍ່ໜູນບໍ່ກ່ຽວ, ເຮັດສົງຄາມກອງໂຈນສູ້ໄປເລື້ອຍໆ. ແລ້ວມັນຊິຂົນມາແຕ່ໃສ? ເບິດທາງເອົາ ໄປເອົາບັກແຂກດຳມາພີ່ນ້ອງ, ເອົາມາລົບ. ເອົາບັກແຂກດຳມາລົບ, ບັກແຂກດຳແຮງຢ້ານຕາຍພີ່ນ້ອງ. ສຽງປືນແຕກຊິຮ້ອງຊິໄຫ້ບັກແຂກດຳ. ເຫັນບັກດຳມາລົບມາແຕ່ອາຟຣິກາພຸ້ນ. ເອົາຮອດບັກດຳມາເບິດປັນຍາແລ້ວ, ບັກປູຕິນເບິດປັນຍາແລ້ວ, ເອົາບັກດຳມາບາດນີ້. ເພິ່ນຊິເອົາບັກດຳມາລົບ. ບັກດຳເວລາມັນຕາຍໄດ໋ບາດນີ້ນະ, ຕຸ້ມລົງໃສ່ບັກດຳຂາຂາດ. ໂອ້ຍ ບັກດຳຮ້ອງໄຫ້ບາດນີ້ນະ. ເຫັນແລ້ວບໍ່? ເຫັນບັກດຳຮ້ອງໄຫ້. ເຂົາຈັບບັກດຳໄດ້ພີ່ນ້ອງ. ມຶງມາແຕ່ໃສ? ເພິ່ນວ່າມາແຕ່ໂຊມາເລຍ, ເພິ່ນວ່າມາແຕ່ໃສ? ມາຈາກປະເທດອີ່ສັງອີກ? ເພິ່ນ ເຂົາຈັບໄດ້ຫຼາຍໄດ໋ ບັກດຳກໍໄດ້. ນີ້ ໃຫ້ມຶງມາ ບັກດຳນະ, ມຶງມາດັບເຊື້ອດັບສາຍຢູ່ຫັ້ນແຫຼະ, ມຶງມາ. ຣັດເຊຍເບິດປັນຍາແລ້ວ ໄປນຳເອົາບັກດຳມາພີ່ນ້ອງ. ເຈົ້າ ຂອບໃຈເດີ ບີບີເດີ ບີໂບເດີ. ບັກດຳກໍຕາຍ. ບັກເກົາຫຼີເໜືອແຮງເປັນຕາສົມເພດເວທະນາ ບັກເກົາຫຼີເໜືອ. ເຂົາຈັບໄດ້ບັກເກົາຫຼີເໜືອ, ເຂົາສອບເຂົາຖາມ, ບໍ່ຮູ້ຈັກວ່າມາເຮັດສົງຄາມ, ຄິດວ່າມາຝຶກຊ້ອມຊື່ໆວ່າຊັ້ນ. ບັກເກົາຫຼີເໜືອ ນາຍຕົວະ ເອົາມາແລກກັບເງິນ, ແລກກັບຄວາມສຸກ. ແລກກັບຄວາມສຸກ ພີ່ນ້ອງ. ບັກກິມນັ້ນສະເຫວີຍສຸກ, ແຕ່ລູກນ້ອງຕ້ອງມາຕາຍ, ມາຕາຍໂດຍບໍ່ຮູ້ເຫດຮູ້ຜົນ. ຢູ່ໃນໂປຣກອບນັ້ນແຫຼະ ຕາຍຫຼວງຫຼາຍໄພມາກ. ບາດນີ້ຫຼຸດຈາກໂປຣກອບລົງມາ, ມາເຄີເຊີນໄດ໋ບາດນີ້, ມາຊາໂປຣິເຊຍໄດ໋ບາດນີ້ນະ. ໃນຊາໂປຣິເຊຍນີ້ ທ່ານທຣຳເວົ້າຢາກໄດ້ໂຮງໄຟຟ້າຊາໂປຣິເຊຍມາຢູ່ໃນບໍລິຫານ, ກຳລັງຕໍ່ລອງຢູ່. ທຣຳຢາກໄດ້ໂຮງໄຟຟ້າຊາໂປຣິເຊຍ, ເປັນໂຮງໄຟຟ້າໃຫຍ່ທີ່ສຸດໃນຢູໂຣບ, ສາມາດຜະລິດໄຟຟ້າລ້ຽງເບິດຢູໂຣບກໍໄດ້. ນີ້ ສາມາດຂາຍໄຟຟ້າໄດ້. ດັ່ງນັ້ນ ທ່ານທຣຳກໍອ່ານເຫັນກຳໄລເວີຍ, ກຳໄລ. ໄດ້ໂຮງໄຟຟ້າກັບບໍ່ແຮ່ນີ້ ກຳໄລ 300 ພັນລ້ານນີ້ບໍ່ມີຫຍັງ. ໄດ້ຄືນພາຍໃນ 10 ປີ. ທ່ານທຣຳກໍອ່ານເຫັນຢາກໄດ້ໂຮງໄຟຟ້າຊາໂປຣິເຊຍນີ້ ທີ່ເປັນໂຮງໄຟຟ້າສາມາດປ້ອນພະລັງງານໄຟຟ້າໃຫ້ເບິດຢູໂຣບ. ນີ້ ຣັດເຊຍກໍຢາກໄດ້. ແຕ່ວ່າການເຈລະຈານັ້ນ ເຈົ້າຕ້ອງຂົ່ມເຫງ, ເຈົ້າຕ້ອງໃຫ້ຢູເຄຣນປົດອາວຸດ, ເຈົ້າຕ້ອງໃຫ້ຢູເຄຣນນີ້ເປັນກາງ, ເຈົ້າຕ້ອງປົດປະທານາທິບໍດີ, ເອົາອີນາຍແມ່ຍິງຂຶ້ນແທນ, ໃຫ້ປົດເຊເລັນສກີ, ຂ້ອຍບໍ່ມັກໜ້າເຊເລັນສກີ. ປາກົດວ່າລັດຖະບານອາເມລິກາບາງຄົນກໍຄ້ອຍຕາມ ຢາກປົດເຊເລັນສກີ. ອັນນີ້ເລື່ອງກຳລັງເກີດຂຶ້ນແບບນີ້ ແລະ ພີ່ນ້ອງເຮົາກໍເປັນຜູ້ຄິດເອົາ ຕັດສິນເອົາວ່າອັນໃດຖືກ ອັນໃດຜິດ ອັນໃດເປັນທຳກໍຄິດເອົາ. ເຊເລັນສກີເຮັດແທບຕາຍ ບໍ່ໄດ້ຢູ່ບໍ່ໄດ້ນອນທັງເວັນທັງຄືນ, ເອົາຄອບຄົວ ເອົາຕົນເອງສ່ຽງໄພອັນຕະລາຍຕໍ່ຄວາມສ່ຽງໄພນີ້, ແຕ່ວ່າມີບາງຄົນບໍ່ພໍໃຈ. ມີບາງຄົນບໍ່ພໍໃຈ ຢາກຂົ່ມເຫງເຂົາ. ສາທຸ ຜູ້ໃດກໍໄດ້ ເຮັດກຳກໍໄດ້ກຳ ເຮັດເວນກໍໄດ້ເວນເດີ. ເວົ້າເທົ່ານັ້ນ ລຸງບໍ່ເວົ້າຫຍັງ, ລຸງເວົ້າຜູ້ໃດເຮັດກຳກໍໄດ້ກຳ ຜູ້ໃດເຮັດເວນກໍໄດ້ເວນ. ບາດນີ້ເຊເລັນສກີກໍຍັງບໍ່ຖອຍ, ຍັງສູ້ຕໍ່ໄປ, ກັດຟັນສູ້ຕໍ່ໄປ. ເທົ່າຣັດເຊຍຊິຍຶດເອົາເຄີເຊີນ ຊິຂ້າມນ້ຳມາ, ເອົາທະຫານມາ 400 ຄົນ ເຂົ້າເຮືອ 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 ກາງຄືນ. ຄິດວ່າເຈັດຕວດມຶງ, ທະຫານຢູເຄຣນມານອນແລັບຫຼັບເບິດແລ້ວວ່າຊັ້ນ. ຊິບຸກກາງຄືນ ເອົາທະຫານເຂົ້າເຮືອ, ກຳລັງຂົນຂຶ້ນເຕັມເຮືອແລ້ວ. ຢູເຄຣນເຫັນແລ້ວ, ແຕ່ວ່າບໍ່ຕ້ອງຕີງ ບໍ່ຕ້ອງເຮັດຫຍັງ, ໃຫ້ມັນເຂົ້າເຮືອກັນໝົດກ່ອນ. ເຂົ້າເຮືອສອງສາມລຳເຕັມເບິດແລ້ວ. ລຳລະ 200 ຄົນ ລຳລະ 100 ຄົນ ເຂົ້າເຕັມແລ້ວ. ຢູເຄຣນເຫັນແລ້ວ ຫາຍມາໂລດ ປູມໄປໃສ່. ໂອ້ຍ ພີ່ນ້ອງ ຕາຍກ້ຽງກວາດກ້ຽງລົງນ້ຳຫັ້ນ ຈົມລົງເລີຍພີ່ນ້ອງ. ພວກບໍ່ທັນອອກຈາກທ່າກໍເສັດຢູ່ຫັ້ນ. ແມ່ນແລ້ວ ອ່ານກິນນັ້ນແຫຼະ. ແຕ່ສຸດທ້າຍແລ້ວພີ່ນ້ອງ ທະຫານຣັດເຊຍນັ້ນຕ້ອງມາຕາຍສັງເວີຍໃນແມ່ນ້ຳໂຕນັ້ນແຫຼະ ໃນເຄີເຊີນນັ້ນນະ. ຕາຍກັນບໍ່ນ້ອຍ ພີ່ນ້ອງ. ນີ້ເລື່ອງຂອງມັນ. ທະຫານຣັດເຊຍທຸກວັນນີ້ກະເສີມກະສາຍ. ມີບາງຄົນ ພີ່ນ້ອງ, ຂ້າພະເຈົ້າເບິ່ງທະຫານຣັດເຊຍທີ່ເຂົາຈັບໄດ້ນັ້ນນະ, ເຄື່ອງບໍ່ໄດ້ອາບ, ນ້ຳບໍ່ໄດ້ອາບ ຄືຊິເປັນເດືອນແລ້ວ. ຈັກມອມແມມ ຈັກເປື້ອນ ເສື້ອກະເປື້ອນ ຄືຊິເໝັນ ເໝັນ ຄືຊິເໝັນທີ່ສຸດ. ບາດເຮົາມາເບິ່ງທະຫານຢູເຄຣນພັດສະອາດ ພີ່ນ້ອງ, ໜ້າຕາຍັງສົດຊື່ນສົດໃສ, ເຄື່ອງນຸ່ງກະຍັງຈົບຍັງງາມ. ແມ່ນ້ຳນີໂປ ເດີນີໂປບໍ ຄືຊິແມ່ນ ແມ່ນ້ຳເດີນີໂປນັ້ນແຫຼະ. ເບິ່ງທະຫານຢູເຄຣນພັດເຊາະໃສ, ເບິ່ງທະຫານຣັດເຊຍພັດມອມແມມ, ນ້ຳບໍ່ໄດ້ອາບເປັນເດືອນ, ເຂົ້າບໍ່ໄດ້ກິນກໍມີ. ມີໝໍໜຶ່ງບາດເຈັບ ຂາຫັກ ບາດເຈັບ ບໍ່ໄດ້ອອກຈາກຮູເປັນເດືອນແລ້ວ. ບໍ່ມີຜູ້ໃດມາເອົາໄປປົວ, ບໍ່ມີຜູ້ໃດເອົາມາຊ່ອຍ. ຖືກຈັບໄດ້ຢູ່ໃນຮູ, ບາດເຈັບເປັນເດືອນແລ້ວ, ບາດແຜກະເນົ່າ, ເອົາມາຕ້ອງໄດ້ຕັດຂາ, ຕັດຂາອອກ. ທະຫານຣັດເຊຍບໍ່ມີ, ເຂົາຮ້ອງວ່າເລື່ອງສະຫວັດດີການ. ຜູ້ສາວບໍ່ມີບໍ່ລຸງ? ບໍ່ເຫັນໃດ໋, ທະຫານຣັດເຊຍບໍ່ມີຜູ້ຍິງມາໃດ໋, ບໍ່ມີຜູ້ຍິງເດີ. ຣັດເຊຍບໍ່ເອົາຜູ້ຍິງມາລົບເດ້, ບໍ່ເຫັນ, ບໍ່ສູ່ເຫັນ. ແຕ່ວ່າທະຫານຢູເຄຣນມີຜູ້ຍິງ, ມີຜູ້ງາມໆກໍມີ ທະຫານຢູເຄຣນນີ້, ມີແຕ່ຜູ້ງາມໆ. ຜູ້ໃດກໍເພາະວ່າເປັນແວ່ນ ເປັນກຳລັງໃຈກັນບໍ່ນ້ອຍໃດ໋ ໃນກອງທັບ, ຜູ້ຍິງກໍອອກລົບ ປົກປ້ອງຊາດບ້ານເມືອງ. ອັນນີ້ຂ້າພະເຈົ້ານີ້ຕົບມືໃຫ້ຢູເຄຣນ, ກັດຟັນສູ້. ສຸດທ້າຍໃຜເສຍຫາຍພີ່ນ້ອງ? ແມ່ນຣັດເຊຍເສຍຫາຍຫຼາຍທີ່ສຸດ. ໃນຕອນນີ້ ຊັບພະຍາກອນ ເງິນທອງ ເສດຖະກິດ ເອົາມາທຸ່ມໃຫ້, ມາທຸ່ມໃຫ້ບັກປູຕິນ, ມາທຸ່ມໃຫ້ຜະເດັດການ. ຜູ້ໃດເວົ້າວ່າບັກປູຕິນບໍ່ແມ່ນຜະເດັດການ? ຂ້າພະເຈົ້າວ່າປູຕິນນີ້ນະ ມັນເກືອບຊິເທົ່າກັນກັບຮິດເລີ. ແຕ່ມັນກ່າວຫາໃຜພີ່ນ້ອງ? ມັນກ່າວຫາຝຣັ່ງເສດວ່າເປັນຮິດເລີ, ວ່າເປັນນາຊີ. ພີ່ນ້ອງຄົນຝຣັ່ງເສດຄິດວ່າມາກຣົງເປັນນາຊີບໍ? ມັນກ່າວຫາເຊເລັນສກີວ່າເປັນນາຊີ. ແລະປະເທດເຢຍລະມັນບໍ່ແມ່ນນາຊີບໍຊັ້ນ? ລູກນ້ອງນາຊີ, ອະດີດນາຊີບໍ່ແມ່ນບໍ? ມັນກ່າວຫາ, ມັນແບບບໍ່ອາຍໜ້າດ້ານໆ, ມັນກ່າວຫາວ່າມາກຣົງເປັນນາຊີວ່າຊັ້ນ. ຂ້າພະເຈົ້ານະ ມາກຣົງສຸດວ່າອ່ອນນ້ອມ, ສຸດວ່າຕັ້ງແຕ່ຕົ້ນ. ຜູ້ໃດເວົ້າຜິດໃຈປູຕິນກໍບໍ່ໃຫ້ເວົ້າແຕ່ກີ້. ບໍ່ໃຫ້ເວົ້າ, ຢ້ານຜິດໃຈປູຕິນ, ຢ້ານຊັອກປູຕິນ. ນັກຂ່າວເວົ້າກໍບໍ່ໃຫ້ເວົ້າ, ຢ້ານແຕະຕ້ອງປູຕິນ. ແລະກ່າວຫາວ່າມາກຣົງເປັນນາຊີບາດນີ້, ເພາະວ່າມາກຣົງເອົາທ່າທີຈະຕ້ອງຂັດຂືນກັບຣັດເຊຍ, ບໍ່ຍອມ. ນັ້ນແຫຼະ, ກໍຍ້ອນເຂົາບໍ່ຢາກປົດອາວຸດນັ້ນແຫຼະ. ນີ້ລະ ຢູເຄຣນເດ້, ບໍ່ແມ່ນລາວ. ເຂົາບອກໃຫ້ປົດອາວຸດກໍປົດ. ນັ້ນແຫຼະ, ໄອ້ລາວນະມາສຸວັນນະພູມມາສັ່ງປົດ. ຄັນໃຜບໍ່ປົດ ຕິດແມ່ນຫຍັງ? ບໍ່ແມ່ນງ່າຍໃດ໋ ສຸວັນນະພູມມາເຮັດນີ້ນະ. ປະຫວັດສຸວັນນະພູມມາເຮັດນະ, ຟັງເດີລູກຫຼານເດີ. ສຸວັນນະພູມມາສັ່ງປົດອາວຸດ, ຖ້າຜູ້ໃດບໍ່ປົດອາວຸດ ຕິດສານທະຫານ ມາກໂຊລໍໃດ໋. ຜູ້ໃດໄປລົບ, ພວກລຸງນີ້ຂຶ້ນໄປລົບເຊໂປນເມືອງພີນ ຕີໄດ້ໄຊຊະນະ, ປົດປ່ອຍໄດ້ເຊໂປນເມືອງພີນ, ຂົນປະຊາຊົນລົງມາ. ມັນວ່າຈັ່ງໃດ? ມັນເວົ້າວ່າ ຜູ້ໃດໄປລົບຫັ້ນນະ ເປັນກົດໄອຍະການສຶກ, ຖືກສານທະຫານຕັດສິນ. ສັນຕິພາບແລ້ວຊິໄປລົບເປັນຫຍັງວ່າຊັ້ນ. ພວກລຸງກໍເລີຍຍອມປົດອາວຸດເບິດ, ຖອຍເບິດ. ກຳລັງຊິປະກອບອາວຸດລຸງຫັ້ນນະ, 1973 74 74 ລຸງຕຽມປະກອບອາວຸດແລ້ວ, ໄດ້ 1000 ຄົນ ຊາວໜຸ່ມ, ຊາວໜຸ່ມຂອງລຸງນະ, ກອງພັນລຸງໄດ້ 1000 ຄົນເດ້. ແຕ່ສຸດທ້າຍແລ້ວກໍຍອມ, ສຸວັນນະພູມມາເລີກແລ້ວ, ສັນຍາສະຫງົບເສິກແລ້ວກໍຈົບເບິດ. ເຮົາຜູ້ຮັກຊາດບ້ານເມືອງນີ້ ຕ້ອງໄດ້ກົ້ມໜ້າກົ້ມຕາຮັບກຳແຫຼະ ພີ່ນ້ອງເອີຍ, ຍ້ອນວ່າສຸວັນນະພູມມານັ້ນທໍລະຍົດກະບົດເພື່ອນ້ອງຊາຍຂອງມັນເນາະ. ແລະນ້ອງຊາຍຂອງມັນເປັນແນວໃດລະດຽວນີ້ນະ? ກໍເຫັນຕິ ລູກນ້ອງຊາຍຂອງມັນກໍພຸ້ນເດ້ ໄປຢູ່ນິວຊີແລນພຸ້ນເດ້. ອີແກ້ວກໍຕາຍໄປແລ້ວເດ້ ເຂົາໃສ່ຢາເບື່ອນັ້ນ ເຫັນບໍ່? ຍັງແຕ່ບັກນ້ອງຊາຍຫຼ້ານີ້ນະ. ບັກນ້ອງຊາຍຫຼ້ານີ້ເຂົາເອົາໄວ້ເປັນນົກຕໍ່ບັກນີ້ນະ. ເອົາໄວ້ຕໍ່ໃຫ້ອ້າຍກັບຄືນມາ. ເອົາໄວ້ຕໍ່ໃຫ້ພວກລາວນອກກັບຄືນມາ ບັກນ້ອງຊາຍຫຼ້ານີ້ນະ. ດັ່ງນັ້ນພີ່ນ້ອງ ໃນເມື່ອມັນເປັນເຊັ່ນນີ້ນັ້ນ ໃຜກໍຮູ້ ໃຜກໍເຫັນຄວາມຈິງແລ້ວໂລກນີ້. ແຕ່ວ່າຈັກອຶດດຽວພີ່ນ້ອງ ຈັກອຶດດຽວ ເຮົາຊິຮູ້ວ່າມັນເປັນຈັ່ງໃດ. ດຽວນີ້ຕົກລົງກັນມື້ວານນີ້ຫວາ ໃນປຶກສາຫາລືກັນຢູ່ໃນປະເທດອັນນັ້ນນະ ໃນເຈແດດຂອງປະເທດຊາອຸດີອາຣາເບຍ ປຶກສາຫາລືກັນໄດ້ຂໍ້ຕົກລົງວ່າ ວັນທີ 15 ເດືອນເມສາ ຈະມີການພົບປະກັນເຈລະຈາຢຸດຍິງ. ມັນຊິເປັນໄປຕາມນັ້ນບໍ່? ຖ້າມັນເປັນໄປຕາມນັ້ນ ກໍແປວ່າຢູເຄຣນຍັງມີໂຊກທີ່ຈະຫຼຸດຈາກສົງຄາມ. ຖ້າມັນບໍ່ເປັນໄປຕາມນັ້ນ ເຖິງຈະເສຍດິນແດນໄປກໍຍອມເສຍບາງອັນບາງຢ່າງ ເພື່ອໃຫ້ມັນຍຸຕິສົງຄາມ. ອີ່ຕົນປະຊາຊົນ ສົງສານຊາວບ້ານເນາະ. ອັນນີ້ກໍຈຳເປັນຈຳຍອມເນາະ ຖ້າວ່າມັນບໍ່ສູ້ ຖ້າເຮົາບໍ່ມີພໍເຂົາ ອັນນີ້ພໍຮັບໄດ້. ຄັນມັນຢາກໄປເປັນພວກນັ້ນກໍມາໄປເປັນຊະ ແຕ່ວ່າຕ້ອງເອົາຊາປໍຣິເຊຍກັບເຄີເຊີນຄືນມາ. ໄຄຣເມຍກໍໃຫ້ມັນໄປຊະ ລູຮັນກໍໃຫ້ມັນໄປຊະ. ນັ້ນແຫຼະ. ສ່ວນໂດເນັດກັບເຄີເຊີນນີ້ຕ້ອງຕີກັບຄືນມາ ໃຫ້ມັນເອົາຕັ້ງແຕ່ລູຮັນກັບໄຄຣເມຍໄປຊະ. ລຸງຄິດວ່າໄດ້ເຄີເຊີນກັບອັນນັ້ນນະ ກັບອັນນັ້ນນະ ເມືອງອັນນີ້ນະ ວັນທີ 20 ເມສາແມ່ນບໍ່? ປະມານນັ້ນເນາະ. ຂອບໃຈເດີສ່ຽວເດີ. ປາດໂທ້ ສ່ຽວທາງອົດສະຕຣາລີກໍຍັງບໍ່ນອນປານນີ້ຫວາ ຢູ່ເດິກເດ້. ວັນທີ 20 ເມສານີ້ຊິມີການລົມກັນ. ເຮົາກໍຝາກຄວາມຫວັງໄວ້ກັບວັນທີ 20 ເມສາເນາະ. ປະມານນັ້ນ. ຖ້າວ່າມັນຕົກລົງກັນໄດ້ ຖ້າວ່າມັນຍຸຕິກັນໄດ້ ເຮົາກໍຊິດີໃຈ. ແຕ່ວ່າການຍຸຕິນີ້ ຝຣັ່ງເສດ ປະມານ 15 ປະເທດ ຫຼື ຫ້າຫົກປະເທດທີ່ເອົາທະຫານເຂົ້າໄປຊ່ອຍ. ພ້ອມໃນກັນນັ້ນອາດຈະມີທະຫານຂອງຕຸກີ ປະເທດທີ່ຢູ່ຕ່າງຫາກ ປະເທດທີ່ນອກຢູໂຣບນັ້ນຈະເຂົ້າມາຊ່ອຍເສີມ ຄືຕຸກີ. ແລະປາກົດວ່າຈີນກໍຢາກມີສ່ວນຮ່ວມໃນການຮັກສາຄວາມສະຫງົບ ເພື່ອວ່າໃຫ້ຣັດເຊຍນັ້ນມີຄວາມໄວ້ວາງໃຈນັ້ນ ຈີນກໍຈະເຂົ້າມາ. ປາກົດວ່າເຊເລັນສກີກໍຍອມຮັບວ່າໃຫ້ຈີນເຂົ້າມາ ໃຫ້ຈີນເຂົ້າມາເບິ່ງຄວາມຈິງ ຜ່ານສະຫະປະຊາຊາດ ເອົາມະຕິສະຫະປະຊາຊາດ ໃຫ້ຈີນເຂົ້າມາ. ເຂົາກໍບໍ່ຮູ້ວ່າມັນຊິໄປຈັ່ງໃດເນາະ ແຕ່ເບິ່ງວ່າຢູໂຣບນີ້ແນ່ນອນວ່າເຂົາຕ້ອງເຂົ້າແນ່ນອນ ຢູໂຣບເຂົ້າແລ້ວ ແຕ່ອາດຈະມີຕຸກີ ແລະຈີນມາເພີ່ມເນາະ. ອາເມລິກາບໍ່ເຂົ້າແນ່ນອນ. ຂະເໝນໄມ່ກ້າຫຼອກ. ໂອ້ ໄຫນບອກໄດ້ຂ້າດຽວ ຂ້າຂະເໝນແລະແນວນອນ. ເລື່ອງຂະເໝນກັບໄທນີ້ ລຸງຈະບໍ່ກ່ຽວຂ້ອງເນາະ. ເລື່ອງຂະເໝນກັບໄທ ລຸງຈະບໍ່ກ່ຽວຂ້ອງເລື່ອງການເວົ້າເນາະ. ເຂົາຈະທ້າຈະທາຍກັນກໍຕາມ ແຕ່ວ່າຄັນໄທກັບລາວນີ້ ລຸງຈະບອກໃຫ້ຄົນໄທຮູ້ຈັກວ່າ ລາວແດງ ລັດຖະບານລາວແດງ ແມ່ນສັດຕູບ່ອນໄສ້ຂອງປະເທດໄທ. ອັນນີ້ບອກໃຫ້ໂລດ. ຊິເວົ້າແນວໃດກໍເວົ້າ ແຕ່ວ່າມີບາງຄົນຍັງໄປເອ້ຍໄປອອຍ ໄປອ້ອມໄປອຳນັ້ນ ແປວ່າມັນເປັນເລື່ອງນະໂຍບາຍຂອງປະເທດໄທ ເຮົາກໍບໍ່ໄປກ້າວກ່າຍ. ແຕ່ວ່າຄືເຮົາເວົ້າແລ້ວວ່າ ລາວປັດຈຸບັນນີ້ເປັນລາວຜະເດັດການ ເປັນລາວຄອມມິວນິດ ຕົງກັນຂ້າມກັບພະລາຊະອານາຈັກໄທເນາະ. ດັ່ງນັ້ນ ໜ້າໄວ້ຫຼັງຫຼອກຢູ່ແລ້ວ. ພວກມັນນີ້ທຳທ່າເຮັດດີນຳ ເພາະວ່າມັນຢາກໄດ້ ເພື່ອມັນຢາກຢູ່ລອດ ເພື່ອມັນບໍ່ຢາກໃຫ້ໄທນີ້ຕໍ່ຕ້ານມັນ ເພື່ອມັນບໍ່ຢາກໃຫ້ລັດຖະບານໄທຕໍ່ຕ້ານມັນ ມັນກໍລູບແຂ້ງເລຍຂາ ມັນກໍເຮັດທຸກສິ່ງທຸກຢ່າງເພື່ອໃຫ້ຮັກສາລະບອບມັນເນາະ. ອັນນີ້ຂອງທຳມະດາເນາະ. ມັນເຮັດກໍມັນເຮັດໄປເນາະ. ຕັ້ງແຕ່ກ່ອນມັນກໍດ່າ ຕັ້ງແຕ່ກ່ອນມັນກໍປ້ອຍ ຕັ້ງແຕ່ກ່ອນມັນກໍສາບແຊ່ງ ຕັ້ງແຕ່ກ່ອນມັນກໍໂຈມຕີ ຈົນເກີດເສິກກັນລະຫວ່າງຮົ່ມເກົ້າ ກໍເກີດກັນມາແລ້ວເນາະ ໄທກັບພວກລາວຄອມມິວນິດນີ້ນະ. ດັ່ງນັ້ນ ພວກລຸງນີ້ຢູ່ຝ່າຍໄທ ຢູ່ຝ່າຍໄທ ບໍ່ເອົາລາວແດງນີ້ ບໍ່ເອົາຄອມມິວນິດນີ້ນະ. ຄັນປະເທດລາວກັບຄືນມາເປັນປະຊາທິປະໄຕ ກັບຄືນມາເປັນພະລາຊະອານາຈັກລາວຄືເກົ່າແລ້ວ ໄທກັບລາວກໍຈະຮຸ່ງເຮືອງເຫຼືອງເຫຼື້ອມ. ຈະແລກປ່ຽນ.